ກອງປະຊຸມໃຫຍ່ຄັ້ງທີ 4 ໜ່ວຍພັກວັດທະນະທຳ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 19 ມີນາ 2025 ຢູ່ຫ້ອງປະຊຸມພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ເປັນປະທານໂດຍສະຫາຍ ພູວຽງ ພິມມະວົງສາ ຮອງເລຂາໜ່ວຍພັກວັດທະນະທຳ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ສູນທອງ ວິບູນກວ້າງ ເລຂາຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມຂອງແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຍົກໃຫ້ເຫັນຜົນງານ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ, ໂດຍຄະນະພັກພ້ອມດ້ວຍສະມາຊິກພັກພາຍໃນໜ່ວຍ ໄດ້ມີຄວາມຕັ້ງໜ້າກຳແໜ້ນແນວຄິດ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງພັກ, ໄດ້ເອົາໃຈໃສ່ປະຕິບັດຕາມຫ້າຫຼັກການ, ສາມທິດນຳຂອງການກໍ່ສ້າງ ແລະ ປັບປຸງພັກຢ່າງເຂັ້ມງວດ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມນັ້ນ ຍັງໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ນຳພາວຽກງານວິຊາສະເພາະ ແລະ ວຽກງານອື່ນໆ. ຈາກນັ້ນກໍໄດ້ຮັບຟັງການຜ່ານບົດສຳຫຼວດການນຳພາໃນໄລຍະຜ່ານມາ, ພ້ອມທັງກ່າວລາໜ້າທີ່ຂອງຄະນະໜ່ວຍພັກຊຸດເກົ່າ. ຈາກນັ້ນຜູ້ແທນກອງປະຊຸມຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ແລະ ໃນກອງປະຊຸມຄັ້ງປະຖົມມະລຶກ ເປັນເອກະສັນເລືອກເອົາສະຫາຍ ພູວັນ ໄຊຍະສານ ເປັນເລຂາສະໄໝທີ 4, ສະຫາຍ ພູວຽງ ພິມມະວົງສາ ເປັນຮອງເລຂາ ແລະ ສະຫາຍ ນາງ ດອກບານ ຈັກວົງສາ ເປັນຜູ້ກວດກາ. ໃນຕອນບ່າຍຂອງວັນດຽວກັນ, ຢູ່ຫ້ອງປະຊຸມພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ກໍໄດ້ມີກອງປະຊຸມໜ່ວຍພັກຖະແຫຼງຂ່າວຄັ້ງທີ 4 ເປັນປະທານໂດຍທ່ານ ພູວັນ ໄຊຍະສານ ເລຂາໜ່ວຍພັກຖະແຫຼງຂ່າວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສູນທອງ ວິບູນກວ້າງ ເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມຂອງແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຍົກໃຫ້ເຫັນຜົນງານດ້ານດີ, ບາງຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ, ຮັບຟັງການຜ່ານບົດການສຳຫຼວດນຳພາໄລຍະຜ່ານມາ, ພ້ອມທັງກ່າວອຳລາໜ້າທີ່ຂອງຄະນະພັກຊຸດເກົ່າ. ແລະ ຜູ້ແທນກອງປະຊຸມຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍຊຸດໃໝ່ ແລະ ໃນກອງປະຊຸມຄັ້ງປະຖົມມະລຶກ ເປັນເອກະສານເລືອກເອົາສະຫາຍ ສີຫອມ ສອນມະນີ ເປັນເລຂາສະໄໝທີ 4, ສະຫາຍ ນາງ ອຸລະພົງ ພັນຕານຸວົງ ເປັນຮອງເລຂາ ແລະ ສະຫາຍ ນາງ ພຸດທະສິນ ເວທະນາ ເປັນຜູ້ກວດກາ. ໂອກາດນີ້ຍັງໄດ້ຮັບຟັງການໂອ້ລົມຂອງສະຫາຍ ສູນທອງ ວິບູນກວ້າງ ເລຂາຄະນະພັກຮາກຖານ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງບໍລິຄຳໄຊ, ເຊິ່ງສະຫາຍໄດ້ສະແດງຄວາມຍິນຍົມຊົມເຊີຍຕໍ່ຜົນງານ ແລະ ໄຊຊະນະຂອງຄະນະໜ່ວຍພັກສະໄໝທີ 3 ທີ່ໄດ້ນຳພາຊີ້ນຳຄະນະໜ່ວຍພັກ, ສະມາຊິກພັກ, ພະນັກງານປະຕິບັດໜ້າທີ່ການເມືອງ ແລະ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມດຽວກັນນີ້ ສະຫາຍຍັງສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນຂໍ້ຄົງຄ້າງ, ເຊິ່ງໄດ້ຮຽກຮ້ອງມາຍັງຄະນະພັກຊຸດໃໝ່ ຈົ່ງສືບຕໍ່ປັບປຸງແກ້ໄຂ. ສະຫາຍຍັງໄດ້ໃຫ້ທິດຊີ້ນຳວຽກງານແຕ່ລະດ້ານ, ພ້ອມທັງສະແດງຄວາມເຊື່ອໝັ້ນໄວ້ວາງໃຈຕໍ່ຄະນະພັກຊຸດໃໝ່ ທີ່ຈະສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ໃຫ້ຍາດໄດ້ຜົນງານ ແລະ ມີຜົນສຳເລັດອັນໃໝ່ຍິ່ງໃຫຍ່ກວ່າເກົ່າ.